ສະບາຍດີ ສະຫວັດດີຄັບຜົມ. ມື້ນີ້ກະກຳລັງຊິກິນເຂົ້າ ແລ້ວກະໄປທຳງານພີ່ນ້ອງ. ຊີວິດໃນເມືອງໃຫຍ່ເຮົາສອງຄົນກະຊິປະມານນີ້ເນາະ. ຍາມມື້ເຊົ້າແຕ່ລະມື້ກະໄດ້ກິນເຂົ້າ ແລ້ວກະໄປທຳງານເນາະ. ແທ້ຈິງແລ້ວງານທີ່ເຮົາເຮັດກະເປັນງານແບບວ່າຮ້ານອາຫານ ເຮົາກະກິນເຂົ້າກັບເຈົ້ານາຍຫັ້ນແຫຼະ ແຕ່ວ່າຂອງເມຍເປັນງານແມ່ບ້ານໄປກັບຈັ່ງຊີ້ນະ. ແຕ່ຍາມມື້ເຊົ້ານາງກະຊິຕ້ອງກິນເຂົ້າກ່ອນ ແລ້ວກະຍາມມື້ເຊົ້າແຕ່ລະມື້ເຮົາກະຊິອອກໄປຊື້ກັບເຂົ້າມາໃຫ້ນາງໄປກິນບ່ອນທີ່ທຳງານພ້ອມຈັ່ງຊີ້ນະ. ເພາະວ່າບ່ອນທີ່ທຳງານນະ ມັນຫາຊື້ກັບເຂົ້າກໍຄ່ອນຂ້າງທີ່ຈະຍາກແດ່ ມັນໄກແດ່ຫັ້ນນະ. ນາງກໍເລີຍບໍ່ຢາກແບບວ່າໄປຫາຊື້ກັບເຂົ້າຊີ້ນະ ກໍເລີຍແບບວ່າຍາມມື້ເຊົ້າເຮົາກໍຕ້ອງອອກໄປຊື້ກັບເຂົ້າ ແລ້ວກະເອົາມາໃຫ້ນາງໄປກິນຊ່ວງທ່ຽງ ເພາະວ່າຊ່ວງເຢັນ ຫຼືວ່າຍາມມື້ແລງນີ້ ເຮົາມາກິນຢູ່ຫ້ອງໄດ້ ເຮົາມາຫາຊື້ກັບເຂົ້າແຖວຕະຫຼາດໄດ້ຈັ່ງຊີ້ນະ. ນີ້ແຫຼະພີ່ນ້ອງ ຊີວິດໃນເມືອງໃຫຍ່ເຮົາສອງຄົນກະຊິປະມານນີ້ແຫຼະ ຊີວິດແຕ່ລະມື້ໃນເມືອງເນາະ ກະຫ້ອງເຊົ່າເຂົ້າຊື້ ຄືວ່າແຫຼະພີ່ນ້ອງເອີຍ. ໃນຍຸກສະໄໝນີ້ເນາະ ສິ່ງທີ່ເຮົາເຮັດໄດ້ກໍຄືຄວາມປະຢັດເດີ ຄວາມປະຢັດ ແລ້ວກະຄວາມອົດທົນເນາະ. ຖ້າຜູ້ໃດມາຫາເງິນຢູ່ປະເທດໄທ ຫຼືວ່າຢູ່ໃສກໍແລ້ວແຕ່ພີ່ນ້ອງເນາະ ເພາະວ່າທຸກມື້ນີ້ກະຄົນລາວເຮົາກໍແບບວ່າໄປຫາເງິນຕ່າງປະເທດກໍຫຼາຍແບບຊີ້ນະ. ບາງຄົນກໍໄປເກົາຫຼີແດ່ ບາງຄົນກໍມາໄທແດ່ແບບຊີ້ນະ ກໍແລ້ວແຕ່ຜູ້ໃດຊິໄປຊີ້ນະ. ແຕ່ສ່ວນຫຼາຍຄົນລາວກໍຊິມາໄທເນາະ ເພາະວ່າມາໄທມັນໃກ້ ແລະກະມາງ່າຍໄປງ່າຍແບບຊີ້ນະ. ຄົນລາວຫຼາຍຄົນກໍເລືອກທີ່ຈະມາທຳງານຢູ່ທີ່ປະເທດໄທເນາະ. ຖ້າເກີດວ່າຜູ້ໃດມາກະ ອັນດັບແລກທີ່ເຮົາຕ້ອງມີກະຄວາມອົດທົນເນາະ ຄວາມອົດທົນເອົາມາຫຼາຍໆເດີພີ່ນ້ອງເນາະ ເພາະວ່າຄວາມອົດທົນເປັນສິ່ງສຳຄັນ ມັນຊິເຮັດໃຫ້ເຮົາກ້າວຜ່ານທຸກສິ່ງທຸກຢ່າງໄປໄດ້ແບບຊີ້ນະ. ຊີວິດຄົນເຮົາມັນບໍ່ໄດ້ມີຫຍັງງ່າຍໆເນາະ ຖ້າຊີວິດຄົນເຮົາມັນງ່າຍຄືປອກກ້ວຍກິນນີ້ ມັນກະດີໄດ໋ເຮົາວ່າເນາະ ມັນບໍ່ຕ້ອງດີ້ນລົນອີ່ຫຍັງມາກມາຍແບບຊີ້ນະ. ແຕ່ວ່າໃນຍຸກສະໄໝນີ້ເຮົາກະຍອມຮັບວ່າເປັນຍຸກທີ່ແບບດີ້ນລົນຫຼາຍພີ່ນ້ອງ ໂດຍສະເພາະຄົນທີ່ມີຄອບຄົວ ມີລູກມີຫຍັງ ຕ້ອງແບກຮັບຄ່າໃຊ້ຈ່າຍໂນ່ນນີ້ນັ້ນແບບຊີ້ນະ ມັນກໍແຕກຕ່າງກັບລຸ້ນພໍ່ລຸ້ນແມ່ເຮົາຫຼາຍພີ່ນ້ອງ ໃນຍຸກສະໄໝນີ້ເນາະ. ສິ່ງທີ່ເຮົາເຮັດໄດ້ໃນໂລກປັດຈຸບັນນີ້ກໍຄືຄວາມອົດທົນ ແລະກະຕ້ອງເກັ່ງເທົ່ານັ້ນເຖິງຈະຢູ່ໄດ້ແບບຊີ້ນະ. ແລະກະຄວາມເກັ່ງນີ້ກໍສຳຄັນເດ້ພີ່ນ້ອງເນາະ ເພາະວ່າຄວາມເກັ່ງນີ້ ຖ້າຜູ້ໃດແບບວ່າມີຄວາມສາມາດເກັ່ງຫາເງິນຫາທອງນີ້ ຢູ່ໃສກໍຢູ່ໄດ້ແບບຊີ້ນະ. ແຕ່ສຳລັບເຮົາສອງຄົນນີ້ຢູ່ບ້ານຢູ່ບໍ່ໄດ້ ເພາະວ່າເຮົາຫາເງິນບໍ່ເກັ່ງແບບຊີ້ນະ ຢູ່ບ້ານບໍ່ຮູ້ວ່າຊິຫາຈັ່ງໃດແບບຊີ້ນະ. ອັນນີ້ກໍແລ້ວແຕ່ຄົນເນາະ ບາງຄົນເຂົາເຈົ້າເກັ່ງ ເຂົາເຈົ້າກໍຢູ່ໃສກະຫາເງິນໄດ້ແບບຊີ້ນະ. ແຕ່ຈິງແລ້ວເຮົາກໍຢາກຢູ່ກັບຄອບຄົວ ຢູ່ບ້ານຢູ່ຫຍັງແຫຼະພີ່ນ້ອງ ເພາະວ່າຢູ່ບ້ານເຮົາມັນມີຄວາມສຸກເນາະ ຢູ່ກັບຄອບຄົວ ຢູ່ກັບພໍ່ແມ່ ຢູ່ກັບລູກກັບຫຍັງແບບຊີ້ນະ. ແຕ່ວ່າຖ້າເກີດວ່າເຮົາແບບວ່າຢູ່ບ້ານ ເຮົາບໍ່ມີເງິນໃຊ້ ບໍ່ມີເງິນຫຍັງນີ້ ມັນກະຢູ່ບໍ່ໄດ້ພີ່ນ້ອງເນາະ. ມັນກະເຮັດໃຫ້ເຮົາຕ້ອງດີ້ນລົນຈາກບ້ານຈາກຄອບຄົວມາຫາເງິນຫາທອງເນາະ. ກະເປັນກຳລັງໃຈໃຫ້ຫຼາຍໆຄົນຫຼາຍໆຄູ່ເນາະ ທີ່ແບບດີ້ນລົນເຂົ້າມາຫາເງິນຢູ່ໃສກໍແລ້ວແຕ່ພີ່ນ້ອງເນາະ. ກະອົດທົນພະຍາຍາມເອົາພີ່ນ້ອງເນາະ. ເຮົາສອງຄົນກະອົດທົນພະຍາຍາມ. ຖາມວ່າຄິດຮອດບ້ານບໍ່? ຄິດຮອດເດ້ພີ່ນ້ອງເນາະ. ບໍ່ມີມື້ໃດບໍ່ຄິດຮອດບ້ານພີ່ນ້ອງ ແຕ່ວ່າເຮົາກໍຍັງກັບບໍ່ໄດ້. ສະນັ້ນດ້ວຍຄວາມແບບວ່າຢາກໄດ້ເງິນພີ່ນ້ອງເນາະ ດ້ວຍຄວາມລຳບາກຍາກຈົນນີ້ແຫຼະພີ່ນ້ອງເອີຍ. ປະມານນັ້ນ ຄລິບນີ້ກໍໄວ້ພໍ້ກັນຄລິບໜ້າເດີ. ຄລິບນີ້ໄປແລ້ວ ບາຍບາຍ.